ດີ. ເອົາພ້ອມກັນແດ່. ໂອ້ ເນາະ ເອົາ ຂອບໃຈ. ໂອ້ຍ ບໍ່ ກິນນີ້ຍັງບໍ່ໄດ້ຍິນສຽງ. ໂດຍ. ເອົາພ້ອມກັນກໍໄດ້ເດີ ສະບາຍດີ ໂດຍ ພ້ອມກັນເດີ. ໜຶ່ງ ສອງ ສາມ ສະບາຍດີ. ໂອ້ ອັນນີ້ຊຸດໜຶ່ງເດີ. ຂອບໃຈ. ມີແຕ່ວ່າ ເມື່ອຍແລ້ວຕ້ອງມາ ຍັງນາທີກັນແລ້ວບັດນີ້. ເອົາ ນ້ອງອອນເຮົາ ຂອບໃຈເດີ. ໂອ້ຍ ເວລາ ໂອ້ ຝົນສາດເນາະ. ປຽກເຂົ້າໄປຫຼາຍເຕີບເນາະ ເຮືອນເຈົ້າກະ ພີ່ນ້ອງເອີຍ ເພາະວ່າຟ້າຝົນຕົກ ແລ້ວກະມີລົມນຳໄດ໋ພີ່ນ້ອງເອີຍ. ກີ້ນີ້ກະ ປາດໂທ້ ສຸດຍອດເລີຍ. ໂອ້ ໃບໄມ້ໃບຕອກເນາະ ເຕັມເບິດເລີຍ. ໂອ້ ລົມແຮງເນາະ ລົມແຮງກີ້ນີ້ພີ່ນ້ອງເອີຍ ແລ້ວກະບວກກັບຟ້າຝົນແດ່ ຄັນຊິເວົ້າກະລົມກັບຝົນມາພ້ອມກັນເນາະ ແຕ່ວ່າລົມຢາກແຮງແດ່ນະພີ່ນ້ອງເນາະ. ເອົາ ຖືວ່າມຸມພາບນີ້ກະຫຼາຍມື້ຫຼາຍວັນແລ້ວ ເຮົາບໍ່ໄດ້ມາເປີດຄລິບຢູ່ນີ້ເນາະພີ່ນ້ອງເນາະ. ມື້ນີ້ກະມາພົບມາເຈີກັນຊ່ວງຈະຄ່ອຍຄ່ຳລົງແລງ ຢູ່ໜ້າບ້ານເຮືອນຊານຂອງທາງນ້ອງອອນ ຫຼືວ່າແມ່ລູກສີ່ເນາະພີ່ນ້ອງເນາະ. ບໍ່ຊຽງຊື້ກັບເຂົ້າມາຝາກເນາະພີ່ນ້ອງເນາະ ກັບເຂົ້າມາຝາກທາງນ້ອງອອນ ແລ້ວກະທາງແມ່ນ້ອງເອິງເນາະພີ່ນ້ອງເນາະ. ແຕ່ວ່າແມ່ນ້ອງເອິງນີ້ບໍ່ຊຽງໃຫ້ທາງນ້ອງຄອນເນາະ ໃຫ້ຂຶ້ນໄປນຳ ໃຫ້ລາວມາພີ້ລະພີ່ນ້ອງເນາະ. ເພາະວ່າເຫັນເຂົາເຈົ້ານີ້ໄປສູ່ວຽກສູ່ງານນະພີ່ນ້ອງ ຖືວ່າຮັກແພງກັນດີເນາະພີ່ນ້ອງເນາະ ກໍເລີຍຊື້ກັບເຂົ້າກັບນ້ຳມາຝາກກັນຄົນລະຖົງ ເປັນລາບຊີ້ນເນາະພີ່ນ້ອງເນາະ ລາບສຸກ ຄົນລະຖົງເນາະ. ເອົາ ພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ມື້ນີ້ກະມາຄ່ຳມືດຢູ່ນີ້ແຫຼະພີ່ນ້ອງເນາະ ເຂດຂອງທາງນ້ອງອອນ. ມື້ນີ້ກະນ້ອງເພິ່ນນີ້ໄປວຽກຕັ້ງແຕ່ເຊົ້າເນາະ ແລ້ວກະຕອນແລງຈັ່ງມາພີ່ນ້ອງເອີຍເນາະ. ສຳລັບທາງນ້ອງອອນ ແຕ່ວ່າທາງແມ່ນ້ອງເອິງນີ້ກະບໍ່ຮູ້ພີ່ນ້ອງເນາະ. ຈັ່ງວ່າກັນ ແລ້ວຈັ່ງໄປຢ້ຽມຢາມຖາມຂ່າວລາວນຳເພີ່ມເຕີມອີກເນາະ ສຳລັບທາງແມ່ນ້ອງເອິງກັບພີ່ນ້ອງເອີຍເນາະ. ກະເລື່ອງສຳລັບທາງໂຕນັ້ນກະຈັ່ງວ່າກັນພີ່ນ້ອງເນາະ ອັນນັ້ນກະດຽວຈັ່ງຄ່ອຍເຮັດພີ່ນ້ອງເອີຍເນາະ ໃຈເຢັນໆກ່ອນ ເພາະວ່າເຮົາ ນ້ອງເພິ່ນກະມີໝ່ອງໄວ້ ໝ່ອງເຮັດຢູ່ເຮັດກິນ ໝ່ອງຊົ່ວຄາວແລ້ວນະພີ່ນ້ອງເອີຍ ກະພໍໄດ້ອັນນີ້ແດ່ຈັກໜ້ອຍເນາະ ສຳລັບທາງນ້ອງອອນເນາະພີ່ນ້ອງເນາະ. ເອົາ ມື້ອື່ນພີ່ນ້ອງເນາະ ແຈ້ງທາງພໍ່ລຸງ FC ເຮົານຳກັນເບິດສູ່ຄູ່ສູ່ຄົນອີກລອບໜຶ່ງເດີເນາະ ທີ່ຕິດຕາມເຂດຂອງທາງນ້ອງຄຳດີເນາະ. ມື້ອື່ນບໍ່ຊຽງຈະພາທາງນ້ອງເພິ່ນໄປກວດສຸຂະພາບເນາະພີ່ນ້ອງເນາະ ໄປກວດເບິ່ງຂາລາວນີ້ແຫຼະພີ່ນ້ອງ ວ່າເປັນຈັ່ງໃດ ຕໍ່ໄດ້ຫຼືວ່າຈັ່ງໃດນະພີ່ນ້ອງເນາະ. ເພາະວ່າຕອນທີແລກວ່າຊິນັດເປັນວັນທີ 1 ແຕ່ວ່າມັນກະເຫິງໂພດເນາະພີ່ນ້ອງເນາະ. ເລີຍຖາມທາງນ້ອງເພິ່ນວ່າ ຕອນນີ້ກະສຸຂະພາບຮ່າງກາຍທາງນ້ອງເພິ່ນກະຖືວ່າແຂງແຮງດີແລ້ວນະພີ່ນ້ອງເນາະ. ກໍເລີຍວ່າຢາກໄປກວດເບິ່ງ ຖ້າຮູ້ຜົນແລ້ວກະຈັ່ງໃດກະຈັ່ງວ່າຈັ່ງຄຸຍນຳກັນມື້ອື່ນເນາະພີ່ນ້ອງເນາະ. ຖ້າວ່າບໍ່ມີການເຄື່ອນຍ້າຍເດ້ພີ່ນ້ອງເນາະ ຫຼືວ່າບໍ່ມີການປ່ຽນແປງເນາະ. ເອົາ ອັນນີ້ກໍຈັ່ງຕິດຕາມເບິ່ງນຳກັນມື້ອື່ນເນາະພີ່ນ້ອງເນາະ. ເອົາ ດຽວນີ້ແຫຼະພີ່ນ້ອງເອີຍ ປຸບໆໄປຄຸຍເບິ່ງນຳກັນບັດນີ້ເນາະ. ດຽວກັບເຂົ້າ ລໍທາງແມ່ນ້ອງເອິງມາ ແລ້ວກໍຖາມພູດຄຸຍນຳກັນເປັນຈັ່ງໃດ ໝູ່ຄູ່ເນາະພີ່ນ້ອງເນາະ. ຟ້າຝົນຕົກ ຫາກະຢຸດຫາກະເຊົາເນາະ. ໂອ້ຍ ພີ່ນ້ອງເອີຍ ໃບໄມ້ໃບຕອກເບິ່ງເຕັມຢູ່ເນາະ. ເອົາ ດຽວລໍຈັກໜ້ອຍເນາະພີ່ນ້ອງເອີຍ ດຽວເຮົາ ໂອ້ ເອົາ ມາແລ້ວພີ່ນ້ອງເອີຍ ເປັນຈັ່ງໃດ? ໂອ້ ເອົາ ສ່ຽວທາງບາດ ສະບາຍດີກ່ອນ ສ່ຽວທາງນີ້. ເອົາ ຍ່າງໄປເລີຍບາດນີ້ເນາະ. ເພິ່ນ ໂອ້ ເອົາ ທັກທາຍກັນພີ່ນ້ອງເອີຍເນາະ. ເອົາ ດຽວນ້ອງຄອນເອົານ້ອງນ້ອຍໄປຫຼິ້ນກ່ອນລູກຫຼ້າ. ເພາະວ່າເຮົາ ອັນນີ້ແຫຼະພີ່ນ້ອງເອີຍເນາະ. ໂອ້ຍເນາະ ສ່ຽວນີ້ກໍເນາະ ເວົ້າວ່າຫັນກ້ອງສະບາຍດີທາງນີ້ແດ່ ບໍ່ໄດ້ຫຍັງເລີຍ ມຸກໄປຫາສ່ຽວຢ່າງດີ. ປ້າ ໂດຍ ໂດຍ ເອົາ ເປັນໄດ ເອົາພ້ອມກັນແດ່ ໂອ້ ເນາະ ເອົາ ຂອບໃຈ ໂອ້ຍ ໂອ້ຍ ຍັງບໍ່ທັນໄດ້ມີແນວໃຫ້ ຂອບໃຈ ເນາະ ບໍ່ ກິນນີ້ຍັງບໍ່ໄດ້ຍິນສຽງ ໂດຍ ເອົາພ້ອມກັນກໍໄດ້ເດີ ສະບາຍດີ ໂດຍ ພ້ອມກັນເດີ ໂດຍ ໜຶ່ງ ສອງ ສາມ ສະບາຍດີ ໂອ້ ໂອ້ ເນາະ ຄືມື້ນີ້ເນາະ ເອົາ ໂດຍ ກໍຖືວ່າເອົາ ອີຫຍັງກໍເພິ່ນຮ້ອງວ່າເອົາຄວາມຍິ້ມຄວາມເບີກບານມາຝາກເນາະ ໂດຍ ຊ່ວງຈາກຄ່ອຍຄ່ຳລົງແລງມື້ນີ້ ພີ່ນ້ອງ ສອງສ່ຽວລາວ ສົງໄສສົງຊິເມື່ອຍຢູ່ ແຕ່ວ່າກໍຍິ້ມໄວ້ກ່ອນເນາະ ໂດຍ ເອົາ ນີ້ລະ ມື້ນີ້ອັນທາງແມ່ນ້ອງເອິງ ພໍ່ບໍ່ຊຽງບໍ່ໄດ້ຂຶ້ນໄປ ກໍເລີຍ ໂດຍ ອັນນ່າໃຫ້ທາງນ້ອງພອນຂຶ້ນໄປບອກມາ ໂດຍ ເນາະ ພໍດີຊື້ກັບເຂົ້າ ໂດຍ ມາຝາກຄົນລະຊຸດ ພີ່ນ້ອງເອີຍເນາະ ໂດຍ ອັນນ່າ ກັບລາບເນາະ ເອົາ ອັນນີ້ຊຸດໜຶ່ງເດີ ຂອບໃຈ ມີແຕ່ວ່າ ເມື່ອຍແລ້ວຕ້ອງມາ ເປັນຫຍັງນະ ຕີກັນແລ້ວບັດນີ້ ເອົາ ນ້ອງອອນນຳເດີ ຂອບໃຈ ໂອ້ຍ ເວລາຕ່າງແລ້ວບັດນີ້ ແຕ່ເຊົ້ານີ້ໄປເສຍຫຍ້າໃຫ້ ສອງສ່ຽວເດ້ ລົ້ມ ລົ້ມລັດ ຂີ່ລົດຈັກເດ້ ອ້າຍເນາະ ດີແຕ່ບໍ່ໄດ້ເຈັບຫຼາຍແລ້ວວ່າເນາະ ໂດຍ ບໍ່ໄດ້ເຈັບ ເປື້ອນ ແບບເປື້ອນເບິດເສື້ອເດ້ ເສື້ອຜ້າໜ້າແພປ່ຽນໝົດເລີຍເນາະ ໂດຍ ເມື່ອແຕ່ເສຍຫຍ້າໃຫ້ກໍໄປເອົາຟືນອີກສອງສ່ຽວເດ້ ມີຟືນ ໄປເອົາຟືນ ເຫັນໄກ່ກໍເວົ້າງູ ຄິດວ່າງູເດ້ ຕົກໃຈແຮງ ອີຫຍັງເກາະ ອີຫຍັງນະ ເຫັນໄກ່ຍ່າງແຖວປ່າເດ້ ໄກ່ປ່າບໍ່? ໂດຍ ໂດຍ ແບບວ່າ ສ່ຽວເວົ້າໄປງູ ເຮົາຕົກໃຈເປັນຫຍັງສ່ຽວເອີຍ ເຮົາຄິດວ່າງູສ່ຽວເອີຍ ເຮົາຕົກໃຈແຮງ ເຫັນໄກ່ນຶກວ່າງູ ໂດຍ ໂອ້ຍເນາະ ເອົາ ຫັ້ນແຫຼະ ກະສູ້ວຽກສູ້ງານເບິດມື້ເນາະ ຊຸມເຈົ້າມື້ນີ້ກະ ໂດຍ ໂອ້ຍເນາະ ໄປໝົດມື້ ມື້ອື່ນນີ້ກະສູ້ຄືເກົ່າເນາະ ໂດຍ ມື້ອື່ນຢາກໄປຮັບຈ້າງເດ້ ຮັບຈ້າງ ເອົ້າ ຢູ່ໃສນະ? ຢູ່ຊາຍແດນ ງານຫຍັງຢູ່ຊາຍແດນ ຮັບຈ້າງຫຍັງ? ເຂົາຖາກຢາງບົງເດ້ ງານຖາກຢາງບົງ ໂດຍ ອໍ ຢາກໄປຮັບຈ້າງກ່ອນ ເປັນວັນບໍ່? ໂດຍ ເປັນວັນ ວັນລະແສນ ວັນລະແສນ ໂດຍ ໂອ້ ຫາເງິນກ່ອນເນາະ ໂດຍ ຫາເງິນພໍໄດ້ໃສ່ນ້ຳມັນລົດ ໄປເສຍຫຍ້າໃຫ້ອີກ ສອງສ່ຽວເດ້ ໄປຊ່ອຍແຮງ ທາງອັນແມ່ນ້ອງເອິງນີ້ກະແມ່ນໄປສວນເຈົ້າບໍ່ມື້ອື່ນ? ໂດຍ ບໍ່ແມ່ນ ນີ້ຂ້ອຍຖາມລາວ ນີ້ຂ້ອຍຖາມລາວພີ້ ຖາມສາວຊີພີ້ ລາວວ່າອັນມື້ອື່ນເຈົ້າກໍຊິໄປໄຮ່ອັນປູກມັນຢູ່ບໍ່ນະ ກໍເສຍຫຍ້າຫັ້ນນະ ທາງເມືອງກ່ອນບໍ່? ໂດຍ ໄປທາງໃດມື້ອື່ນ? ໄປນຳກັນ ຮະ? ຊາຍແດນນະ ເຂົາເຈົ້າຮັບຈ້າງເສຍອັນນີ້ເນາະ ໂດຍ ໂອ້ ໂດຍ ເອົາ ໃສ່ພີ່ນ້ອງ ມັນຄືຊິມືດໆເນາະ ໂດຍ ເຂົ້າໄປເບິ່ງໃນຫ້ອງຄົວດີກວ່າເນາະ ໂດຍ ອັນ ປ້າ ໂອ້ຍ ດີໃຈນຳ ເອົາ ເອົາ ປ້າ ດີໃຈນຳສ່ຽວເດ້ ໂອ້ ຕູ້ກັບເຂົ້າຕິ ເປັນມາມ່າບໍ່? ດີໃຈນຳເດ້ ເອົາໄວ້ນີ້ເລີຍ ເອົາໄວ້ຫັ້ນກ່ອນ ເອົາ ໂດຍ ເອົາໄວ້ກ່ອນ ດຽວຈັກໜ້ອຍຈັ່ງເມືອ ເອົາໄວ້ນີ້ກ່ອນ ເອົາໄວ້ນີ້ກ່ອນເດີ ເຈົ້າກໍຕ້ອງເວົ້າວ່າ ຂ້ອຍຂໍຝາກໄວ້ແດ່ເດີ ນີ້ ຂໍຝາກໄວ້ຢູ່ເດີສ່ຽວ ສ່ຽວເດີ ໂດຍ ໂອ້ຍ ໂອ້ຍ ເຢັນດີເດ້ນີ້ເນາະ ໂດຍ ອັນວ່າຝົນສາດເຂົ້າມານີ້ມັນຮອດໃສແດ່ ໃສນ້ອງອອນ ບໍ່ໄດ້ລັກເຂົ້າມາໃນພີ້ຫຼາຍບໍ່? ໂດຍ ເນາະ ມາມຸມພີ້ກ່ອນກໍໄດ້ ປາກັນມານັ່ງນີ້ກ່ອນກໍໄດ້ຊະພີ່ນ້ອງ ດຽວຈັ່ງ ອັນນີ້ບໍ່ໄດ້ລີບລະວ່າເນາະ ເນາະ ດຽວນັ່ງລົມຈັກໜ້ອຍກ່ອນພີ່ນ້ອງ ໂອເຄ ນັ້ນແຫຼະເນາະ ອັນນ່າ ຍັງບໍ່ທັນໄດ້ມີໃຜອາບນ້ຳບໍ່ນີ້? ໂດຍ ອາບແລ້ວ ເຮົານີ້ຍັງບໍ່ໄດ້ອາບ ໃຜຍັງບໍ່ທັນອາບ? ດຶງແຊມເປີໄວ້ກ່ອນໂຕ ສາວສີບໍ່? ໂດຍ ຍອງ ເພ ຝົນຕົກມາເດ້. ບ່ອນຝົນຕົກກິນນີ້ເນາະ. ໂດຍ. ຈຳເປັນແລ້ວພີ່ນ້ອງ. ອ່ະ ຂໍນັ່ງນຳແດ່. ໂອເຄ ອ່ະ ໄດ້ລະ ໄດ້ລະ. ເປັນຄົນຊ່ອຍ ແຕ່ວ່າຍັງບໍ່ທັນໄດ້ນັ່ງຈັກເທື່ອເດ້ ຄັ້ງແລກເດ້ນີ້. ສ່ວນຫຼາຍກໍມີແຕ່ມາກໍຈັບກ້ອງ ແລ້ວກໍຍ່າງມ່ວນ ແລ້ວກໍແມ່ນໄປເລີຍພີ່ນ້ອງເອີຍ. ໂດຍ. ມື້ນີ້ກໍເລີຍຖືໂອກາດເນາະ ມານັ່ງນຳ ເພາະວ່າທາງແມ່ນ້ອງເອິງກໍໃຫ້ລາວລົງມາດິນນຳແດ່ ພີ່ຈັກເທື່ອແດ່ນະພີ່ນ້ອງ. ສ່ວນຫຼາຍກໍມີແຕ່ສ່ຽວຂຶ້ນໄປພຸ້ນເນາະ. ໂດຍ. ສ່ຽວໄປ ຢູ່ສ່ຽວອີກ. ໄປສອງສ່ຽວຍິ້ມຕະຫຼອດເລີຍ. ບໍ່ຢາກຄິດແບບເລີ່ມຕົ້ນໃໝ່ອີກສອງສ່ຽວເດ້. ສ່ຽວເຮົາເວົ້າໃສ່ເຮົາ ສ່ຽວເອີຍ ບໍ່ຕ້ອງຄິດຫຍັງຫຼາຍ ເລີ່ມຕົ້ນໃໝ່. ເຮົາກໍຄືກັນ ເວົ້າໃສ່ສ່ຽວ ເລີ່ມຕົ້ນໃໝ່ ໄປໃສກໍຍິ້ມຕະຫຼອດ. ຍິ້ມຕະຫຼອດ. ໂດຍ. ໄປເອົາພື້ນກໍຍິ້ມ ເສຍຫຍ້າກໍຍິ້ມ ບໍ່ຢາກຄິດຫຼາຍ ຄິດເລື່ອງທຸກໃຫ້ມັນຜ່ານໄປແລ້ວເດ້. ແມ່ນ ຄິດແຕ່ແບບ ຄິດແຕ່ເລື່ອງໃຫ້ມັນມ່ວນແດ່. ໃຫ້ມັນມ່ວນໃນນີ້ແຫຼະ ຈິດໃຈນີ້ແຫຼະເນາະ. ໂດຍ. ໃຊ້ຄຣີມນະ ຄືວ່າຊິມາໃຫ້ສ່ຽວທາ. ເອົ້າ ເຈົ້າເວົ້າວ່າຄຣີມນຳລາວຂາວ ໜ້າຂາວເນາະ. ໂດຍ. ທາງແມ່ນ້ອງອອນເວົ້າຕອນທາສີຕອນນັ້ນ ທາສີຫ້ອງນ້ຳ. ສ່ຽວເຮົາໃຫ້ແລ້ວ. ບໍ່ໄດ້ທາບໍ່ຊະ? ຍັງບໍ່ໄດ້ທາ. ກໍຈະເບິ່ງໃນໜ້າລາວເນາະ ແດງເປ່ງໆແນ່ ລາວທາຄຣີມໄດ໋ນີ້. ທາຄຣີມບໍ່ ຫຼືວ່າໜ້າລາວຂາວແບບນີ້ເນາະ? ເຈົ້າທາຢູ່ບໍ່ດຽວນີ້ກະ? ບໍ່. ບໍ່ໄດ້ທາບໍ່? ໂດຍ. ແຕ່ວ່າໜ້າແດງເນາະ. ເຮັດວຽກໂດຍ. ໂອ້ ໜ້າແດງແບບວ່າຄືມີລາສີແບບວ່າ ຄືມີເຫື່ອມີແຮງແບບໜຶ່ງຫັ້ນເນາະ ຄັນຊິວ່າ. ໂດຍ. ເອົາ ຍ້ອນໄປປະມານຕອນທີ່ເຮົາເຂົ້າໄປພົບເຈີລາວຢູ່ໃນຕູບຄັ້ງແລກນັ້ນ ໂອ້ຍ ພີ່ນ້ອງເອີຍເນາະ ໜັກແບບຄົນລະເລື່ອງກັນເລີຍ. ໂດຍ. ໂອ້ ເຮົາແຕ່ເຊົ້ານີ້ໄປ ຕາກແດດເດ້. ແດດ. ໄປເຮືອນສ່ຽວ ທາກະແປ້ງສ່ຽວກ່ອນ ຈຶ່ງໄປເສຍຫຍ້າໃຫ້. ເຮົາຍັງໄດ້ຊື້ເດ້ ສ່ຽວໃຫ້ມື້ນັ້ນໝົດແລ້ວ ເຮົາທາ. ຄຣີມມັນບໍ່? ໂດຍ. ເອົາ ໄປຫາຊື້ມາໃຊ້ອີກເດີ. ໂດຍ. ອາຍຸກໍຊິປະມານຫຼັກສາມນີ້ແຫຼະພີ່ນ້ອງ ຕ້ອງ ຄັນຊິວ່າກະ ຖ້າດູແລໜ້າ ອາຍຸຊ່ຳນີ້ກໍຊິບໍ່ເຖົ້າດອກເນາະ. ໂດຍ. ຖ້າວ່າເດັກນ້ອຍປະມານ 15 16 ຫຼືວ່າກຳລັງນີ້ ທາຄຣີມແຕ່ນ້ອຍນີ້ຊິເຖົ້າໄວເພິ່ນຮ້ອງ. ແມ່ນຫຍັງເກາະຕີຫຍັງ? ຍຸງ. ຍຸງ. ໂດຍ. ເຈົ້າໄປເຮັດອີໃດໃຫ້ຍຸງກັດ? ບໍ່ ເປັນຫຍັງຊະນີ້? ເຮົາຫຍິບເປົາເດ້. ຫຍິບແບບໃດນີ້ນະ? ຫຍິບແບບໃຫ້ລູກສະບາຍໄປຂາຍ ໄປຫາໜໍ່ໄມ້ນີ້. ແມ່ນຫຍັງ ຂໍເບິ່ງແດ່ ແມ່ນຫຍັງຢູ່ໃນນີ້? ອຸປະກອນບໍ່? ໂດຍ. ເອົາຊິຫຍິບກະເປົາເດ້ ອັນນ່າ. ລະຈິງໆ. ເອົາຫຍິບເບິ່ງຢູ່ ຫາລອງເບິ່ງຢູ່. ຫຍິບແລ້ວກໍຊິໃຫ້ທາງລູກເອົາອອງ. ໂດຍ ສະບາຍເອົາພື້ນ ຫາໜໍ່ໄມ້ໃສ່ພື້ນ ສະບາຍໄປຫາໜໍ່ໄມ້ແດ່. ຫຍິບແລ້ວໃຫ້ນ້ອງອອນ ໃຫ້ທ້າວທອງຫຍິບ. ໂອ້ ນັ່ງຫຍິບນີ້ເມື່ອ ກ່ອນກະເປົາແບບນີ້ມັນທົນໄດ້ເນາະ. ໂດຍ. ໜາເດ້ນີ້ ອອງນີ້ ໂອ້ ຈົນລືມໝົດແລ້ວ. ນີ້ສະບາຍ ລູກເຮົາໄປຫາໜໍ່ໄມ້ ເຮົາກໍສະບາຍ ໄປກໍເອົາໄດ້ນະ. ອັນນີ້ກະເປົາ ອັນນ່າ ຖົງເຂົ້າ ເຂົ້າຫຍັງເກາະ ອັນ ໂດຍ ບໍ່ຊຽງຊື້ມາໃຫ້ຕອນນັ້ນບໍ່? ໂດຍ ນ້ອງເອົາໄວ້ ເຂົ້າສານເນາະ. ໂດຍ ອ້າຍຊື້ມື້ນັ້ນເດ້. ເປັນໄງເລີຍ ແບບສະບາຍ ນ້ອງຢາກ ລູກ ຫຍິບໃຫ້ລູກ ສະບາຍລູກໄປຫາໜໍ່ໄມ້. ໂອ້ ເນາະ ໃຊ້ເຂັມແບບຫຍິບໄດ້ ຄືຢູ່ບ້ານນອກຄອກນາເຮົາກໍຊິປະມານນີ້ແຫຼະພີ່ນ້ອງເອີຍ. ໂດຍ. ຖ້າວ່າແບບຄືຢູ່ໃນເມືອງໃນຫຍັງ ເຂົາເຈົ້າບໍ່ໃຊ້ດອກກະເປົາແບບຊີ້ນີ້. ມີໃສ່ກະບຸມກະຕ່າຈັ່ງນະ. ແບບເຮົາເມືອມື້ວານນີ້ ແຕ່ເຮືອນນ້ອງເຮົາເດ້ ເມືອໄປເປົ່ານັ້ນນອນຄືນໜຶ່ງ. ເປົ່າຢູ່ໃສນະ? ເປົ່າຢູ່ແກ້ງ ບ້ານ ບ້ານ ແກ້ງຫຼວງ. ແກ້ງຫຼວງ. ໂດຍ. ແກ້ງຫຼວງນີ້ບໍ່? ແກ້ງຫຼວງນອກ. ບ້ານອັນນ້ອງປູນານີ້ບໍ່? ບໍ່ ແກ້ງ ນອກນີ້ເດ້. ເອົ້າ ກະອັນຕິດບ້ານແກ້ງແປນີ້ບໍ່? ໂດຍ. ກະອັນນີ້ລະ ໂຮງດວງ. ເພາະຈັ່ງວ່າຕອນມື້ນັ້ນບໍ່ຊຽງອອກໄປແລ້ວເຫັນນ້ອງເຈົ້າເຂົ້າມາເນາະ. ໂດຍ. ລາວມາຮັບເຈົ້າໄປເປົ່າຊັ້ນບໍ່? ໂດຍ ມາເອົາເຮົາ. ຢ້ານເຮົາເຈັບແບບເຮົາຄລຳ. ໄຄແດ່ແລ້ວລະວ່າເນາະ. ໂດຍ. ແບບເຈັບນີ້ລຳບາກເລີຍ ຄັນບໍ່ໄດ້ໄປເປົ່າເດ້. ແບບຢູ່ຜູ້ດຽວ. ສ່ຽວກະຜູ້ພໍ່ລະສ່ຽວ ແມ່ກະສ່ຽວ ເຮົາຄືກັນ ພໍ່ລະສ່ຽວ ແມ່ກະສ່ຽວ. ເອື້ອຍນ້ອງກະສ່ຽວເອື້ອຍ. ແບບໄປສອງສ່ຽວກະບໍ່ຕ້ອງຄິດຫຍັງຫຼາຍ ເວົ້າໃສ່ສ່ຽວເດ້. ຄິດຫຍັງຫຼາຍບໍ່ມ່ວນໃນໃຈກະເປັນທຸກແຮງ. ທຸກແຮງແຫຼະເນາະ. ໂດຍ. ແຕ່ວ່າໃຫ້ມັນຍິ້ມໆແດ່ ໃຫ້ມັນເວົ້າໃຫ້ ທຸກແຮງແລ້ວ ເມື່ອຍແລ້ວ. ເວົ້າໃຫ້ສະບາຍໆແດ່ໃຈ. ກິນເຂົ້າກິນນ້ຳຍັງກະເຕັກແລ້ວ ຍັງເມື່ອຍແລ້ວ ຍັງບໍ່ມີຮອດແຮງເວົ້າພຸ້ນແຫຼະຈັກໜ່ອຍ. ບໍ່ໄດ້ແກ່ນ ແຕ່ບໍ່ຊຽງນີ້ຂັບລົດນີ້ຄືຮູ້ສຶກວ່າຍັງປວດບ່າເລີຍແທ້ນີ້ ມັນແບບວ່າເຮົາຂັບເບິດມື້ແລ້ວ ເຮົາໄປຫຼາຍໝ່ອງຫຼາຍບ່ອນ ແຖວນີ້ກໍປວດກ້າມເນື້ອຄືກັນ. ໂດຍ. ເປັນຊີ້ນະ. ໂອ້ ເນາະ. ໂດຍ. ຄັກອີ່ຫຼີນີ້ພີ່ນ້ອງເນາະ. ໂລ່ງເຢັນ. ນະ. ໃສ່ ຮຽບຮ້ອຍແລ້ວ. ຍັງ. ອັນແມ່ນ້ອງເອິງໜຶ້ງແລ້ວບໍ່ ສະເຂົ້າ? ໜຶ້ງແລ້ວບໍ່? ພໍດີແລ້ວກະອັນກັບເຂົ້າກະເມືອພາກັນກິນເລີຍເນາະ. ຢ້ານແຕ່ອັນລົມຟ້າຝົນນັ້ນແຫຼະພີ່ນ້ອງເອີຍ ກະຕູບນ້ອຍແລ້ວນີ້ ຝົນຟ້າຝົນມາແຮງນັ້ນ ປ້າ ແບບ ອັນຝົນຕົກນີ້ເຮົາເປັນຫ່ວງສ່ຽວເຮົາເດ້ ແບບຢ້ານ ໂອ້ ຄັນລົມແຮງແລ້ວກໍປິວໂລດເດ້ ກະຕູບນ້ອຍລາວ. ຝົນຕົກນີ້ແບບຝົນຕົກແຮງນີ້ ທັງຝົນຕົກທັງລົມນີ້ ເປັນຫ່ວງ ໂອ້ ສ່ຽວເຮົານອນແບບໃດເດ້ ເຮົາຢ້ານປຽກ. ຄັນວ່າພາຍຸເຂົ້າແຮງນະ. ໂດຍ. ມີແຕ່ນັ້ນກໍຫອບລູກຫອບເຕົ້າແລະຂຶ້ນເຮືອນນ້ອງກ່ອນເນາະ ເຮືອນຫຼັງໃຫຍ່. ມັນພໍແໜ້ນໜາແດ່ຈັກໜ້ອຍນະພີ່ນ້ອງ. ພາຍຸຝົນຕົກຊ່ວງນີ້ ຊ່ວງຟ້າຝົນເດ້ຊ່ວງນີ້ນີ້. ໂດຍ. ຝົນລະ ເມື່ອກີ້ນີ້ກໍແຮງຝົນລົມ. ຕົກສອງເທື່ອແລ້ວມື້ນີ້ ໃນຊ່ວງປະມານທ່ຽງກໍຕົກ. ໂດຍ. ຕອນແລງກີ້ນີ້ກໍຕົກ ທັງຕົກທັງລົມ. ຕົກແຮງ ລົມແຮງ ເນາະ. ສອງສ່ຽວເພິ່ນນີ້ແຂນ ມີແຕ່ຜາຍຜູກແຂນ. ອາຈານຜູກ ດີນີ້ເນາະ. ໄປຢູ່ອາຈານເດີ ອາຈານເວົ້າ ສອງ ຄືໄປໃສກໍເຫັນແຕ່ສອງ. ຢູ່ໃສນີ້ນະ? ອາຈານຢູ່ໃສ? ອາຈານມັນດົງນີ້ ແບບເຮົາໄປຫາໜໍ່ໄມ້ຢູ່ທາງພຸ້ນເດ້ ໄປສອນກໍເຫັນແຕ່ເຮົາສອງສ່ຽວນີ້. ອໍ ອາຈານຢູ່ບ້ານດົງໃນພຸ້ນບໍ່? ໂດຍ. ຢູ່ວັດໃນພຸ້ນບໍ່? ໂດຍ. ອໍ. ແຕ່ວ່າອາຈານເວົ້າ ໄປໃສກໍເຫັນຕະຫຼອດເລີຍ ໄປຫາໜໍ່ໄມ້ ໄປສອນ ກໍເຫັນແຕ່ສອງສ່ຽວນີ້ ບໍ່ໄດ້ໄປເລີຍຜູ້ອື່ນເດ້. ແນວນັ້ນ. ບັດນີ້ອັນນ່າ ໂດຍ. ລາວກໍເລີຍຜູກແຂນໃຫ້. ໂດຍ. ໃຫ້ຜູກແຂນໃຫ້ແບບຮັກແພງນຳກັນ ແບບໄລ່ທຸກນຳກັນເດ້ ທາງອາຈານເຫັນ ລາວກໍຮູ້ຢູທູບເດ້ ທາງພະອາຈານແບບຜູກໃຫ້ຮັກແພງ. ຄັນຊິເວົ້າກໍເຫັນແບບເຫັນເລື້ອຍນະເນາະ. ໂດຍ. ຫາບໜໍ່ໄມ້ຄ້າຂາຍເຫັນຕະຫຼອດ. ໂດຍ. ເຮົາໄປສອນ ເຮົາໃຫ້ປາກະອາຈານບໍ່ໄດ້ເອົາ ໃຫ້ປູກໍບໍ່ໄດ້ເອົາ ເພາະວ່າຄືໃຈດີແທ້ບໍ່ຫະ ມີກະໃຫ້ ເຮົາກໍຢາກໃຫ້ ຢາກໃຫ້ອາຈານກິນ ແຕ່ວ່າລາວບໍ່ເອົາ ໃຫ້ລູກເຮົາກິນ. ຄັນເຮົາໃຫ້ປາ ເຮົາໃຫ້ໜໍ່ໄມ້ນີ້ບໍ່ເອົາເລີຍ. ລາວແບບລາວຮູ້ເດ້ ເຮົາຢາກຫາຂາຍຫາຫຍັງລ້ຽງລູກເດ້ ເຮົາວ່າອາຈານຮູ້. ກະມີຫຍັງກະບອກເພິ່ນເນາະ. ໂດຍ. ມີຫຍັງກະບອກເພິ່ນ ເຮົາຢູ່ນຳຄົນຈັກຄົນເທົ່ານັ້ນເທົ່ານີ້ເນາະ ລູກເຕົ້າ. ໂດຍ. ບາງເທື່ອບາງທີກະຫຼວງຕາຢູ່ວັດຢູ່ວານີ້ກະ ບາງເທື່ອເພິ່ນເຫັນກະເພິ່ນກະສົງສານ ຄືເອົາເຂົ້າຕົ້ມຂະໜົມໃຫ້ເນາະ. ໂດຍ. ໃຫ້ຢູ່ໃຫ້ກິນ ບໍ່ແນ່ແຫຼະພີ່ນ້ອງເນາະ ເພາະວ່າເພິ່ນກໍສ່ວນຫຼາຍເພິ່ນກໍທຳບຸນກັນຢູ່ແລ້ວຫັ້ນນະ. ໂອ້ ເນາະ ຍິບຄັກດີໆນີ້ເນາະ. ໂດຍ. ໂທ້ ອັນບໍ່ຍິບແນ່ລຳບາກເດ້. ອັນນີ້ນີ້ຂອງເຈົ້າບໍ່ ໂຕນີ້ນະ? ໂດຍ. ອໍ ຊິເຮັດໃໝ່ຄືກັນບໍ່? ເຮັດໝົດ ນີ້ສາຍໂຕນີ້. ອັນນີ້ສາຍນີ້ເນາະ? ໂດຍ. ສາຍກໍໃຊ້ງານຈົນວ່າ ໃສ່ເປົ່າແບບອ້າຍຊື້ນັ້ນເດ້ ເຮົາເຮັດ ຊື້ເຂົ້າ ເຮັດແບບຊື້ໃສ່ແບບນີ້ ແພງເຂົາຂາຍ. ກໍເລີຍເອົາອັນນ່າ ກະເປົາເຂົ້າ. ໂດຍ. ກະເປົາເຂົ້ານີ້ມາພຳເອົາບໍ່ນີ້ ມາຫຳ. ໂດຍ. ຫຳໆ ເລີຍມາຫຍິບເນາະນະ. ໂດຍ. ແລ້ວກໍເຮັດເປັນສາຍ ເຮັດເປັນສາຍ. ໂອ້ ເນາະ ຂອງພໍ່ລາວຈັ່ງວ່າ ສະບາຍ ບໍ່ໄດ້ເຈັບເດ້. ເຮັດນ້ອຍໆ ບໍ່ໄດ້ເຈັບບ່າ ເຮັດນ້ອຍໆ ທັງອອກໃສ່ ອອກໃສ່ພື້ນເດ້ເນາະ. ໂດຍ. ອອກໃສ່ພື້ນຖົງບັກໃຫຍ່. ໂດຍ. ໂອ້ ແຫຼະພີ່ນ້ອງ. ກໍເລີຍບໍ່ຖິ້ມໂຕນີ້ເນາະ ມັນເຮັດຍາກ. ບໍ່ຖິ້ມ. ມັນຍັງຊານີ້ຄືເປັນມະລຸງຕົງຕ້ວຍຢູ່ແທ້ ຫຍຸ້ງຫົກປານໜ້າເຫື່ອແທ້ນີ້. ໂອ້ ສາຍໃນລົງເດ້ນີ້ເນາະ. ໂດຍ. ແຕ່ວ່າມັນອັນນີ້ນະ ເອົາເນາະ. ສະບາຍເດ້ ຫຍິບເຄື່ອງລູກແບບ ອັນຕໍ່ທີ່ວ່າຕໍ່ຫ້ອງຄົວຕົວນ້ອຍໆນັ້ນກໍຈັ່ງວ່າກັນຕົວນັ້ນເດີນ້ອງອອນເດີ. ໂດຍ. ຈັ່ງຄ່ອຍອັນນັ້ນ. ໂດຍ. ອັນນີ້ວ່າຕ່າງຄົນກໍຕ່າງພໍເຮັດວຽກກ່ອນເນາະ. ໂດຍ. ຈັ່ງວ່າກັນພີ່ນ້ອງ ເພາະວ່າທາງນ້ອງສອນກໍຍັງບໍ່ທັນວ່າງຢູ່. ຍັງວ່າງ ຍັງບໍ່ໄດ້ວ່າງເດ້. ນ້ອງເພິ່ນກໍໄປເຮັດວຽກເຮັດງານ ແລ້ວກໍເຫັນແກ່ຟືນແກ່ຫຼົວມາເຕັມຢູ່ ນ້ອງສອນກໍ ໂດຍ ເຕັມໜ້າເຮືອນຢູ່. ຮຽບຮ້ອຍແລ້ວ. ຮຽບຮ້ອຍ. ໂທ້ ສະບາຍເລີຍ ລູກໄປຫາໜໍ່ໄມ້ ຍັງຕົວນີ້ອີກ. ແບບນີ້ບໍ່ ເຈົ້າເຮັດຄືກັນບໍ່ ແມ່ນບໍ່? ແບບນີ້ຄືກັນ. ແບບດຽວກັນເນາະ. ໂດຍ. ຫຍິບເຂັມກໍແບບດຽວກັນ. ໂດຍ. ເຈົ້າຢ່ານະ. ຖືກ ບໍ່ໄດ້ເຮັດກໍຍາກ. ຢາກໄປ ເວລາຢາກໄປ ເອົ້າ ສະບາຍ. ໂອ້ ນັ່ງໄປນັ່ງມາກໍຢາກເຂົ້າໄດ້ບັດນີ້ເນາະ. ຢາກເຂົ້າກໍກິນ ກິນ. ບໍ່ແລ້ວ ບໍ່ກິນແລ້ວ ມາກິນຢູ່ເຮືອນໃຜເຮືອນມັນແລ້ວເຮີ້ຍເນາະ ມາກິນຢູ່ນີ້ບໍ່ກິນແລ້ວ. ເອີຍ ກະຕາຫົກເຈາະ ເຮົາເອົາເຂົ້າ ປະມານ 6 7 8 ໂມງພຸ້ນແຫຼະກິນເຂົ້າກະ ແຕ່ວ່າຄືຊີ້ຄືກິນແນວຫຼິ້ນໄປກ່ອນ. ໂດຍ. ເນາະ ອ້າຍກິນໃຫ້ເອົາ. ໂອ້ຍ ໂອ້ ຢອກຊື່ໆ ເຮົາ ເນາະ ໂອ້ຍ ເນາະ ຄັກເນາະ ພໍແລ້ວກະນັ່ງນີ້ ໂດຍ ພີ່ນ້ອງ. ເຮົານອນນີ້ເມື່ອຄືນນີ້ເດ້ ນອນແຕ່ປະມານ 7 ໂມງຊ່ຳນີ້ 9 ໂມງຂຶ້ນນອນຢູ່ພຸ້ນ ນອນຫຼິ້ນເດ້ ນອນຫຼິ້ນ ແລ້ວຄັນວ່ານັ້ນກໍເອົາຢາກັນຍຸງມາຈູດກໍໄດ້. ໂດຍ. ໃຫ້ມັນຍຸງປິວໄປ ພໍໄດ້ເຢັນ. ບໍ່ມີຢາ. ຍຸງກັດບໍ່? ຫຼາຍ ຕົບມັນໂລດນະ ຍຸງນະ ຍຸງຫຼາຍຊ່ວງຕອນແລງໆ ຈັກໜ້ອຍນີ້ພີ່ນ້ອງເອີຍ ເນາະ. ເອົາ ຕາມນັ້ນລະຊະເນາະ ມີແຕ່ວ່ານັດໝາຍພີ່ນ້ອງມາພູດມາຄຸຍນຳກັນປະມານນີ້ເນາະ ບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ ກະຍັງຮັກແພງກັນຄືເກົ່າ. ໂດຍ. ຍິ້ມແຍ້ມແຈ່ມໃສ ໂອ້ ຍິ້ມເວົ້າຍິ້ມຍືນພີ່ນ້ອງເອີຍ ໂອ້ຍ ເມື່ອຍເດ້ ຮັກແພງລະຊິ ເອົາຍິ້ມສ່ຽວ. ດີແລ້ວ ດີແລ້ວເນາະ ບໍ່ໄດ້ໄຫ້ແລ້ວວ່າ ບໍ່ ຄືຕາໂປໄດ້ຊະ ຕາໂປແຕ່ຕາກແດດເດ້. ໂອ້ຍ ໂອເຄ ເວົ້າຫຍອກຊື່ໆເນາະ. ໂດຍ. ໄປຊະເນາະ ມີແຕ່ວ່າຫັ້ນແຫຼະ ດຽວທາງອັນບໍ່ຊຽງກໍຊິໄດ້ລ່ຳລາກ່ອນບັດນີ້ພີ່ນ້ອງເອີຍ ດຽວຄັນວ່ານັ້ນກໍແລ້ວຈັ່ງວ່າກັນໃໝ່ເນາະ ກັນທາງແມ່ນ້ອງເອິງ ແລ້ວກໍທາງນ້ອງອອນຫັ້ນແຫຼະເນາະ. ເອົາເນາະ. ຂອບໃຈ ຂອບບຸນຂອບຄຸນອ້າຍຫຼາຍໆເດີ. ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ. ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ມີຄວາມສຸກຄວາມຈະເລີນເດີ. ຂໍໃຫ້ອາຍຸຍືນຍາວ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ເທວະດາຮັກແພງຫຼາຍໆເດີ. ສາທຸ ແລະ ທັງໝົດ FC ປ້າລຸງໝົດທຸກຄູ່ທຸກຄົນ ແລະ ທັງແມ່ແກ້ວກັບເອື້ອຍເຈນ ແລະ ທັງແມ່ເລັກນຳ ແມ່ແອນນຳ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ. ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ມີຄວາມສຸກຄວາມຈະເລີນເດີ. ສາທຸ. ໂດຍ ເນາະ ສາທຸ ພີ່ນ້ອງ. ກໍເວົ້າຄຳຈານີ້ປານສວດມົນຢູ່ໃນວັດ ພີ່ນ້ອງເອີຍເນາະ. ໂອ້ໂຫ ຄັນຄື ຄັນສ່ຽວນີ້ສອນໃຫ້ທາງນີ້ນີ້ ມື້ໜ້ານີ້ນັບມື້ນີ້ເວົ້າພ້ອມກັນນີ້ ຊັ້ນມາສວດມົນຢູ່ວັດພຸ້ນແຫຼະນີ້ເນາະ. ຄືຖອກນຳກໍຖອກນຳ ຖອກນຳກັນນະ. ແບບ ໂດຍ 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 ທາງອາຈານໃຫ້ຖອກເດ້ ໃຫ້ອາຈານຖອກ ຖອກສອງສ່ຽວນີ້ເລີຍ. ແບບເຫັນຕະຫຼອດ ໃຫ້ຮັກແພງຕະຫຼອດເນາະ. ອາຈານເຫັນໄປຫາຢູ່ຫາກິນໄປນຳກັນຕະຫຼອດ ໄປຫາຢູ່ຫາກິນໄປນຳກັນຕະຫຼອດເນາະ. ໂດຍ ທັງເຮັດວຽກເຮັດງານ ຫາໜໍ່ໄມ້ ຫາເຮັດສວນແດ່ ເຮັດໄປເອົາຟືນ ຫຼືວ່າເສຍຫຍ້າໄຮ່ແດ່ ເຮັດນຳກັນໝົດເດ້. ໂດຍ ບໍ່ໄດ້ປະບໍ່ໄດ້ຖິ້ມເລີຍ ແຕ່ເຮົາຍັງເປັນຜູ້ສາວ ຈົນຮອດເປັນຄອບຄົວ ຈົນໄດ້ຄອບຄົວກໍຍັງບໍ່ໄດ້ປະບໍ່ໄດ້ຖິ້ມ. ສ່ຽວກໍໄດ້ນຳກັນແບບນີ້ນະ. ຄັນສ່ຽວ ຖືພາກໍຖືນຳກັນ. ໂອ້ຍ ບໍ່ເອົານີ້ພໍແລ້ວ ຖືພານຳກັນນີ້ບໍ່ເອົາ. ເອົາຊະເນາະ ເອົາສ່ຳນີ້ກ່ອນເດີ. ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂອ້ຍ ໂດຍ ໂອ້ ເນາະ ຄັນເວົ້າແລ້ວກໍຍາວແລ້ວສະບາດນີ້ພີ່ນ້ອງ ບໍ່ຄືເກົ່າບາດນີ້ເນາະ. ເອົາ ເອົາແຫຼະເນາະ ພາກັນອາບນ້ຳອາບໃນ ແລ້ວກໍກິນເຂົ້າກິນນ້ຳເນາະ. ໂດຍ ກິນເຂົ້າ ເອົາ ກິນ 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 ພາກັນກິນ. ເບິ່ງແດ່ທາງລູກເຕົ້ານີ້ເນາະ ປ້າ ຄືອັນ ຂຶ້ນໄປເປີດໄຟໜ່ອຍເດີ ຫາເດີ ນ້ອງອອນ. ອັນນີ້ກໍພໍແຕ່ໄດ້ຫຼອດໄຟນີ້ແຫຼະພີ່ນ້ອງ ພໍໄດ້ສ່ອງນີ້ແຫຼະເນາະ ພໍໄດ້ແຈ້ງແດ່ລາວກໍ ໄປຫາລະເດີ ແມ່ນ້ອງເອິງ ວ່າກັນເນາະ. ອໍ ອອກມາພີ້ມືດເລີຍໄດ໋. ໄປ ມາເນາະ ມືດແລ້ວພີ່ນ້ອງເອີຍ. ແຍກກັນຈັ່ງວ່າກັນເນາະ. ປາໂທ້ ດີໃຈແລ້ວເຂົາເຈົ້າກໍເນາະພີ່ນ້ອງເອີຍ. ໂອ້ຍ ໄປເນາະ ມື້ນີ້ນັດໝາຍກໍບໍ່ມີຫຍັງຫຼາຍພີ່ນ້ອງ ຕ້ອງຊື້ກັບເຂົ້າມາຝາກ ແລ້ວກໍມານັ່ງມາພູດມາຄຸຍ ເປັນອີກມຸມພາບໜຶ່ງເນາະ. ທາງເຂົາເຈົ້າກໍຮັກແພງກັນດີເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງອີກຄືເກົ່າຄືເດີມເດີເນາະ. ສຸກທາງກາຍ ສະບາຍທາງໃຈເນາະ ທັງຜູ້ໃຫ້ທັງຜູ້ຮັບ ແລ້ວກໍທັງຜູ້ເບິ່ງຜູ້ແຍງ ເປັນກຳລັງໃຈໃຫ້ນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ລາໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.